ສູນກາງແນວລາວສ້າງຊາດ, ສາດສະດາຈານ ດອກເຕີ ພັນດວງຈິດ ວົງສາ ກຳລັງຈຸດທູບທຽນບູຊາພະລັດຕະນະໄຕ. ຂໍຈະເລີນພອນຍາດໂຍມທຸກທ່ານໄດ້ຍົກມືເນາະ ເພື່ອອະນຸໂມທະນາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສະຣະຕັງ ສະເສນັງ ສະພັນທຸງ ນະລິນທັງ ປະລິດຕານຸພາໂວ ສັດທາ ຣັກຂະຕຸເຕ ປະລິດຕະວານະເມຕັງ ສະເມຕາ ພະທັນຕາ ອະວິຄິຕະຈິດຕາ ປະລິດຕັງ ພະນັນຕຸ ສັກເຂ ກາເມ ຈະ ຮູເປ ກິລິສິຂະລະຕະເຕ ຈັນຕະລິເຂ ວິມາເນ ທີເປ ລະເທ ຈະ ຄາເມ ຕະໂທ ນະຄະມັກເນ ເຂຫະວັດຖຸເນ ເຂເຕ ພູມມາ ຈະຍັນຕຸ ເທວາ ສະຕະຕະລະວິສາເມ ຍະຖາ ກັນຕະພະນາຕາ ຕິດທັນຕາ ສັນຕິເກ ວິຫານຸນິວະ ຕະວັດຈະນັງ ສາທະໂວ ເມ ສຸນັນຕຸ ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ຕໍ່ໄປຂໍເຊີນຜູ້ນຳພັກລັດຂອງເຮົາ ແລະ ກໍອອກຕົນຍາດໂຍມທັງເບິດ ຕັ້ງຈິດອະທິຖານຖວາຍເຂົ້າໃສ່ບາດ. ພວກຂ້ານ້ອຍທັງຫຼາຍ ໝາຍມີຜູ້ນຳພັກລັດ ອອກຕົນຍາດໂຍມ ຊາວພຸດທະສາສະນິກະຊົນທັງຫຼາຍ ຂໍນ້ອມຖວາຍເຂົ້າບິນທະບາດໃນມື້ນີ້ ແລະ ພັດຕາຫານ ພ້ອມດ້ວຍເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນ ໃຫ້ແກ່ພວກຂ້ານ້ອຍທັງຫຼາຍ. ຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທ່ານໃຫຍ່ ຊຶ່ງປັດຈຸບັນກໍຂໍອະໄພໜ້ອຍໜຶ່ງ ທ່ານປະທານແນວ ກໍຄືທ່ານພັນດວງຈິດ ວົງສາ ປະ ະທານກັບໄປປະຕິບັດໜ້າທີ່ພາລະກິດຂອງຊາດເນາະ. ອັນນີ້ກໍຂໍອະໄພນຳຄະນະເຈົ້າພາບ ຂໍຂອບໃຈ. ຄູບາອາຈານທີ່ເປັນເຈົ້າພາບ ເຈົ້າສັດທາ ສ້າງກອງອັດຖະແຕ່ລະກອງໄດ້ໄປຢືນຢູ່ປະຈຳກອງຂອງຕົນເອງ ເພື່ອຈະໄດ້ນິມົນພະມະຫາເຖລະໄປຮັບກອງອັດຖະຢູ່ສະຖານທີ່ສ້າງກອງອັດຖະ. ຂໍໃຫ້ນັ່ງເດີ ເພາະວ່າກ້ອງວິດີໂອຈະໄດ້ບັນທຶກພາບ. ຂໍຂອບໃຈ. ເປັນເວລາ ດີໃຈ ປີນີ້ບຸນພ້ອມພຽງຮຽງໜ້າໄດ້ມາທຳບຸນກຸສົນຫາພໍ່ທ່ານບົວຄຳ ພໍ່ທ່ານວິຈິດ ແລ້ວກໍອາຈານສາງໂງນ ແລ້ວກໍສາທຸໃຫຍ່ຄຳຈັນ ເພາະວ່າຂ້ານ້ອຍໄດ້ເປັນລູກສິດລູກຫາເພິ່ນ. ດີໃຈທີ່ສຸດທີ່ວ່າໄດ້ທຳບຸນກຸສົນຄັ້ງນີ້. ພໍ່ອອກບົວພັນ ຫຼວງໃຕ້ເນາະ ຮ່ວມໂມທະນາ 500,000 ກີບ. ນີ້ແມ່ອອກວຽງແກ້ວ ຄຸນ ຢູ່ທາງໄທລອດເດີ ຮ່ວມໂມທະນານຳ. ດີໃຈເປັນຢ່າງຍິ່ງທີ່ໄດ້ນ້ອມຄາລະວະເຖິງດວງວິນຍານຂອງຂ້າພະເຈົ້າ ຂໍຂອບໃຈ. ດັ່ງນັ້ນ ມື້ນີ້ຂ້າພະເຈົ້າມີຄວາມດີໃຈຫຼາຍ ທີ່ວ່າໄດ້ມາເຮັດບຸນເຮັດກຸສົນ ເພື່ອອຸທິດສ່ວນກຸສົນໃຫ້ຜູ້ໃຫຍ່ຂອງຂ້າພະເຈົ້າ. ປະລິປູເຣນຕິ ສາຄະລັງ ເອວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຈິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາ ຈະ ກຸນະວັນຕາ ນາລາພີຈະ ພົມມະມາລາຈະ ອິນທາຈະ ຕຸໂລກະປາລາຈະ ເທວະຕາ ຍັກຂູ ມິດສາມະນຸດສາຈະ ມະສັດຕາ ເວລິກາ ປິຍາສະ ສຸຂັງ ຈະຕິ ວະລຸດທະໂມ ລະໂທ ປັດເຈກະພຸດໂທ ຈະ ສັງໂຄ ລະໂທ ສາວະໂລກາສັງ ລະພັນຕຸ ມາລຸກະປັດຕາ ຈະ ນິລຸກຂາ ພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ຕາວະຕາ ຈະ ອັບເມຫິ ສຳປະຕັງ ປຸນຍະສຳປະຕັງ ສັບເພ ມັ່ງມີການພູມເຮືອງດີທຸກຄົນທຸກຄົນເດີ ສາທຸ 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 ອະນຸໂມທາ ໃຫ້ນຳສູດສາລະພັນເປັນລຳດັບເບື້ອງຕົ້ນກ່ອນ. ສະນັ້ນແມ່ຕູ້ຢູ່ລຸ່ມເຮົາພ້ອມແລ້ວເນາະ. ຊຶ່ງພວກເຮົາກໍໄດ້ເລີ່ມຕົ້ນມາຕັ້ງແຕ່ເມື່ອວານນີ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ມາລາດວງດອກໄມ້ ມາລາດວງດອກໄມ້ ມາຕັ້ງໄວ້ເພື່ອບູຊາ ຂໍບູຊາຄຸນພະພຸດ ຂໍບູຊາຄຸນພະພຸດ ຜູ້ໄດ້ຕັດສະຮູ້ມາ. ໃນມື້ນີ້ຂ້ານ້ອຍຂໍກາບອາລາທະນາພະເດດພະຄຸນຍາທ່ານໃຫຍ່ມະຫາເວດ ຂຶ້ນກ່າວບົດປາຖະກະຖາ ຊື່ວ່າ ບົດບາດພະພຸດທະສາສະໜາກັບສັງຄົມລາວ ຕາມລຳດັບຕໍ່ໄປ. ຂໍກາບອາລາທະນາ. ນ້ອມໄຫວ້ພະຄຸນພະລັດຕະນະໄຕ, ນ້ອມນະມັດສະການຍາທ່ານໃຫຍ່ ດົງກະລານ ທີ່ເຄົາລົບ. ເນື່ອງໃນສຸພະວາລະດິຖີ ວັນວິສາຂະບູຊາ ໄດ້ວຽນມາບັນຈົບຄົບຮອບອີກວາລະໜຶ່ງ. ບັນດາຊາວພຸດທົ່ວໂລກ, ໂດຍສະເພາະຝ່າຍເຖລະວາດ, ຕ່າງກໍໄດ້ພ້ອມພຽງກັນທຳບຸນສະເຫຼີມສະຫຼອງ ບູຊາສັກກາລະ ລຳລຶກນຶກເຖິງພະຄຸນຂອງພະພຸດທະເຈົ້າ ເປັນກໍລະນີພິເສດ ດ້ວຍອາມິດບູຊາ ແລະ ປະຕິບັດບູຊາ. ແລະ ໃນໂອກາດນີ້ ເພື່ອເຮັດໃຫ້ລູກຫຼານ ເຍົາວະຊົນ, ນັກຮຽນ, ນັກສຶກສາ ຫຼືປະຊາຊົນທົ່ວໄປ ໄດ້ຮູ້ ແລະ ເຂົ້າໃຈເຖິງຄວາມໝາຍ ແລະ ຄວາມສຳຄັນ ແລະ ຄວາມເປັນມາໂດຍຫຍໍ້ຂອງວັນມາຄະບູຊາ. ຄຳວ່າມາຄະບູຊາ ຫຍໍ້ມາຈາກຄຳວ່າມາຄະບູຣະນະມີພິທີ ໝາຍເຖິງການທຳບຸນໃນວັນເພັງເດືອນ 3 ເພື່ອລຳລຶກນຶກເຖິງພະຄຸນຂອງພະພຸດທະເຈົ້າ. ອັນນີ້ຄືຄວາມໝາຍໂດຍຫຍໍ້ ຄຳວ່າມາຄະບູຊາ. ສຳລັບຄວາມສຳຄັນຂອງວັນມາຄະບູຊາ, ອັນໜຶ່ງ ມີຄວາມສຳຄັນທາງພະພຸດທະສາສະໜາ, ອັນທີສອງ ກໍມີຄວາມໝາຍຄວາມສຳຄັນກັບສັງຄົມໂລກ. ເຖິງແມ່ນວ່າພະພຸດທະເຈົ້າຂອງເຮົາຈະປະລິນິບພານໄປແລ້ວ 2556 ປີກໍຕາມ, ແຕ່ພະທຳຄຳສັ່ງສອນຂອງພະພຸດທະເຈົ້າຍັງເປັນປະໂຫຍດເກື້ອກູນ ແລະ ເໝາະສົມກັບສັງຄົມໂລກທຸກຍຸກທຸກສະໄໝ, ທຸກຊົນຊັ້ນວັນນະ, ທຸກເພດທຸກໄວ, ບໍ່ເກົ່າ, ບໍ່ລ້າຫຼັງ, ທັນສະໄໝ, ໃໝ່ສະເໝີ. ສຳລັບຄວາມສຳຄັນໃນທາງພຸດທະສາສະໜານັ້ນ ຄືໜຶ່ງ ເປັນວັນຈະຕຸລົງຄະສັນນິບາດແຫ່ງສາວົກສົງ, ຄືການປະຊຸມສົງປະກອບດ້ວຍອົງສີ່ ຄືໜຶ່ງ ພະອໍລະຫັນ 1250 ອົງ ມາປະຊຸມກັນທີ່ວັດເວລຸວັນມະຫາວິຫານ ກຸງລາຊະຄຶ. ສອງ ພະອໍລະຫັນເຫຼົ່ານັ້ນລ້ວນແຕ່ບວດກັບພະພຸດທະເຈົ້າ ດ້ວຍເອຫິ ພິກຂຸອຸປະສຳປະທາ. ທີສາມ ພະອໍລະຫັນເຫຼົ່ານັ້ນມາເອງ ໂດຍບໍ່ໄດ້ມີການນັດໝາຍ, ຕ່າງອົງກໍຕ່າງມາພ້ອມພຽງກັນ ໜ້າອັດສະຈັນ. ອັນທີສີ່ ວັນນັ້ນເປັນວັນພະຈັນເຕັມດວງຂຶ້ນ 15 ຄ່ຳ ເດືອນ 3 ແລະ ກໍເປັນວັນທີ່ພະພຸດທະເຈົ້າສະແດງໂອວາທະປາຕິໂມກ ຊຶ່ງຂະນະນີ້ຢູ່ພັນທະສີມາວັດທ່ານໜອງເຫຼືອເຮົາ ພະສົງກໍໄດ້ລວມກັນລົງອຸໂບສົດຢູ່ ນະ ທີ່ນັ້ນ ເປັນການບູຊາສັກກາລະໃນວັນດັ່ງກ່າວ. ພ້ອມດຽວກັນນັ້ນ ກໍໄດ້ປະກາດຫຼັກການເຜີຍແຜ່ພະພຸດທະສາສະໜາ ໃຫ້ພະສົງສາວົກ 1250 ອົງ ດ້ວຍຫຼັກການສາມ, ອຸດົມການສີ່, ວິທີການປະຕິບັດຫົກ. ເຖິງແມ່ນວ່າພະພຸດທະເຈົ້າຈະມໍລະນະພາບຈາກໄປ, ຈະໝົດໄປ, ຫຼັກການທັງສາມກໍຍັງຢູ່. ບໍ່ວ່າຄົນຊາດໃດປະເທດໃດ ປະຕິບັດໄດ້ທັງນັ້ນ. ຖ້າຄົນທົ່ວໂລກພາກັນປະຕິບັດພຽງສາມຂໍ້, ໂລກນີ້ກໍຈະກາຍເປັນສະຫວັນ. ນີ້ຄືອະມະຕະ, ອະມະຕະຄຳສອນຂອງພະພຸດທະເຈົ້າ. ນອກຈາກນີ້ກໍມີຫຼາຍ, ອັນນີ້ຖືວ່າບົດບາດທີ່ເດັ່ນຂອງພະພຸດທະເຈົ້າ ທີ່ໄດ້ຕັ້ງໃຈມາຟັງໃນມື້ນີ້, ກໍຂໍໃຫ້ມີຄວາມສຸກຄວາມຈະເລີນທາງກາຍແລະໃຈ, ກໍຂໍໃຫ້ຈົດຈຳເອົາເນື້ອຫາສາລະທີ່ໄດ້ຟັງໄປຢ່າງນີ້ໄວ້ໃນຈິດໃຈ. ກໍຂໍຄວາມສຸກຄວາມຈະເລີນຈົ່ງເກີດມີແກ່ທຸກໆອົງທຸກໆທ່ານ. ຂໍຈົບ. ວັງ ຮອງຫົວໜ້າກົມສາສະໜາສູນກາງແນວລາວສ້າງຊາດເນາະ ຂຶ້ນບັນລະຍາຍກ່ຽວກັບບົດບາດພຸດທະສາສະໜາ ບົດບາດພຸດທະສາສະໜາກັບສັງຄົມລາວໃນລຳດັບຕໍ່ໄປເນາະ. ຂໍຈະເລີນພອນທ່ານມະຫາ. ກ່ອນອື່ນໝົດ ຂ້ານ້ອຍຂໍນ້ອມນະມັດສະການຄຸນພະສີລັດຕະນະໄຕ ອັນເປັນຮົ່ມໂພໄຊຂອງຊາວພຸດໃນທົ່ວໂລກ. ມື້ນີ້ຖືວ່າເປັນມື້ທີ່ສຳຄັນທີ່ສຸດ ທີ່ເຮົາບໍ່ເຄີຍມີມາກ່ອນຢູ່ໃນ ສປປ ລາວເຮົາ ເປັນເທື່ອທຳອິດ. ໂດຍສະເພາະແມ່ນມີບັນດາພໍ່ແມ່ຄູບາອາຈານ, ມີນັກຮຽນນັກສຶກສາສົງ, ມີບັນດານັກຮຽນນັກສຶກສາ, ບັນດາມະຫາວິທະຍາໄລ ຫຼື ວິທະຍາໄລຕ່າງໆ. ຈັ່ງຊັ້ນ ຂໍ້ມູນທາງດ້ານສາສະໜາພຸດນີ້ມີອຸດົມ ຮັ່ງມີຫຼາຍ ທາງດ້ານປະຫວັດສາດ ແລະ ບູຮານວັນນະຄະດີ. ເປັນຫຍັງຈຶ່ງວ່າແນວນັ້ນ? ຄືພວກເຮົາໄດ້ຮັບຮູ້ແລ້ວວ່າ ຄົນຮຸ່ນຫຼັງເຮົານີ້ ໄດ້ຮັບຮູ້ຢູ່ໃນປະຫວັດສາດ. ປະຫວັດສາດອັນນີ້ກໍຄືໃນສະຕະວັດທີ 14 1353 ນັ້ນ ເຈົ້າຟ້າງຸ່ມມະຫາລາດ ເພິ່ນໄດ້ເຕົ້າໂຮມເອົາບັນດາຫົວເມືອງຕ່າງໆ ເຂົ້າເປັນອານາຈັກລ້ານຊ້າງນັ້ນ ເຈົ້າຟ້າງຸ່ມ ພ້ອມດ້ວຍຄະນະສຳນັກທູດນັ້ນ ເພິ່ນກະຈາກພາກໃຕ້ພຸ້ນມາ ມາເພິ່ນກະໄດ້ນຳເອົາພຸດທະສາສະໜາເຂົ້າມາສູ່ນະຄອນຊຽງທອງ ໂດຍມີພະມະຫາປະສະມັນ, ພະມະຫາເທບລັງກາ, ພະມະຫາພະລະລັງກາ ແລະ ພະມະຫາມານະປັນຍາ ພ້ອມດ້ວຍພະສົງຈຳນວນໜຶ່ງ ທີ່ບໍ່ປາກົດຊື່ ບັນດານັກຮຽນນັກສຶກສາທີ່ຮັກແພງທັງຫຼາຍ, ຢູ່ໃນພຸດທະສາສະໜາເຮົາມີຄວາມສຳຄັນຢູ່ບ່ອນວ່າ ພວກເຮົາໄດ້ເວົ້າໃຫ້ຖືກຕ້ອງຕາມຫຼັກໄວຍາກອນ ເຂົາເອີ້ນວ່າມີວັນນະ ເວົ້າເປັນລະບຽບຮຽບຮ້ອຍ, ເວົ້າມີຈຸດມີຈ້ຳ ມີປະໂຫຍກຖືກກັບຫຼັກໄວຍາກອນນັ້ນ ແລ້ວກໍຖືກຕາມມູນເຄົ້າສັບທີ່ມາເດີມທີ່ພວກເຮົາໄດ້ຮຽນນັ້ນ ກໍແມ່ນມາຈາກທາງພຸດທະສາສະໜາເພິ່ນນຳມາເຜີຍແຜ່, ໂດຍສະເພາະແມ່ນມາຈາກເຄົ້າບາລີສັນສະກິດ. ດັ່ງນັ້ນ ມູນເຄົ້າມູນເດີມທີ່ພວກເຮົາໄດ້ຢູ່ນີ້ ໄດ້ສືບຕໍ່ນີ້ ແມ່ນມູນເຄົ້າຂອງສິລະປະວັນນະຄະດີທາງສາສະໜາ. ເພິ່ນວ່າ ລາວເຮົານີ້ເອົາສິລະປະເປັນເຄື່ອງເອກ, ປະດັບຊາດແມ່ນພາສາ, ວັດທະນະທຳເປັນເຄື່ອງໝາຍແຫ່ງຄວາມຈະເລີນກ້າວ, ສິລະປະວັນນະຄະດີເປັນນົມຫວານຊູລ້ຽງສິລະປະກຳເຂົ້າສົມຊອດ. ຖ້າວ່າສິລະປະຫາກບໍ່ຕົກແຕ່ງເອກ, ເມືອງບ້ານກໍບໍ່ງາມ ວ່າຊັ້ນເດ. ພວກເຮົາຈົ່ງຈົດຈຳໄວ້ບັນຫານີ້ເດີ, ພວກນ້ອງນຸ່ງລູກຫຼານໃຫ້ເຂົ້າໃຈນຳກັນແນວນັ້ນ. ຈັ່ງຊັ້ນ ຂ້າພະເຈົ້າຂໍຢິບຍົກໃຫ້ບັນດາທ່ານ ນ້ອງໆ ນັກຮຽນນັກສຶກສາທັງຫຼາຍຮັບຊາບ ຢູ່ໃນບົດໜຶ່ງເພິ່ນໄດ້ກ່າວໄວ້ວ່າ ທ່ານຈົ່ງຈື່ຈຳອັນທີໜຶ່ງ ແມ່ນຈື່ຈຳສັນຍະລັກຂອງຄົນລາວເດີ. ຈື່ຈຳຢ່າງທີສອງແມ່ນຈື່ຈຳສັນຍະລັກແຫ່ງວັດທະນະທຳຂອງລາວ ກໍຄືວັດທະນະທຳຕ່າງໆເນາະ. ສັນຍະລັກຂອງຄົນລາວຢູ່ບ່ອນໃດ? ເພິ່ນເຄີຍເວົ້າໃຫ້ພວກເຮົາຟັງວ່າ ບ່ອນໃດມີໝາກຊ້ຽວ ປາກເປົ່າອົມແຄນ, ກິນເຂົ້າໜຽວກັບອາຫານ ປາກຈາສຽງນ້ອມ, ເກສາມວຍຜົມເກົາ ສະບາຍບາງດິງດ່ຽງ, ກິລິຍາງາມຮຽບຮ້ອຍ ໃຜກໍເຂົາວ່າລາວ, ອັນນັ້ນແຫຼະສັນຍະລັກຂອງຄົນລາວ. ເພິ່ນບົ່ງບອກແນວນັ້ນເນາະ. ໃນທີ່ນີ້ພວກເຮົາມາເບິ່ງຄວາມຈະເລີນທາງດ້ານວັດຖຸນີ້ຈະເລີນໄປໄກແລ້ວ, ການພັດທະນາສ້າງສາເຮືອນຊານບ້ານຊ່ອງ ວັດວາອາຮາມ, ແຕ່ຍັງອັນໜຶ່ງ ບາງເທື່ອຄົນຈຳນວນໜຶ່ງອາດຈະມອງຂ້າມ, ນັ້ນກໍຄືຄວາມຈະເລີນທາງດ້ານຈິດໃຈ. ນີ້ແມ່ນວັດທະນະທຳສອງອັນນີ້ ຈະເລີນທາງດ້ານວັດຖຸແລ້ວ ຕ້ອງຈະເລີນທາງດ້ານແນວຄິດຈິດໃຈໄປນຳພ້ອມ. ບ້ານເມືອງຈຶ່ງມີຄວາມສະຫງົບຮົ່ມເຢັນ ສີວິໄລ ແລະ ຍຸຕິທຳ. ຄົນມີສິນທຳປະຈຳໃຈນັ້ນ ເປັນຄົນມີພົມວິຫານສີ່ ມີເມດຕາ, ກະລຸນາ, ມຸທິຕາ, ອຸເບກຂາ. ເພິ່ນວ່າ ເບິ່ງຄົນດີ ໃຫ້ເບິ່ງຢູ່ທີ່ຄວາມຍຸຕິທຳ. ເບິ່ງຜູ້ນຳ ແລ້ວກໍເບິ່ງວິທີການເສຍສະຫຼະ. ຖ້າໄປເບິ່ງພະເບິ່ງເນນ ແລ້ວເບິ່ງຢູ່ສິນ, ສະມາທິ ແລະ ປັນຍາ. ແນ່ ເປັນອັນນັ້ນເດ້. ແລ້ວກໍຂໍຝາກຄະຕິອັນໜຶ່ງໃຫ້ແກ່ບັນດາຄູອາຈານ ແລະ ນັກຮຽນນັກສຶກສາວ່າ ທຸກຄົນເຮົາມາພ້ອມກັນນີ້ ຈົ່ງກຳແໜ້ນບັນຫາທີ່ສຳຄັນອັນໜຶ່ງ ຊຶ່ງເປັນເງື່ອນໄຂ ແລະ ມາດຖານຂອງພວກເຮົາດັ່ງນີ້. ໜຶ່ງ, ຂໍໃຫ້ທ່ານຖືເອົາບັນຫາທັດສະນະແນວຄິດຫຼັກໝັ້ນເປັນກົກ. ຖືເອົາຄວາມຮູ້ເປັນສຳຄັນ, ຖືເອົາຄວາມສາມາດ ກ້າເວົ້າ ກ້າເຮັດ ກ້າທຳ ກ້າຕັດສິນ ເປັນຕົ້ນຕໍ ຖືເອົາຄຸນສົມບັດເປັນຈັນຍາບັນ ເປັນໄມ້ລາມະແທກ ຖືເອົາແບບແຜນການດຳເນີນຊີວິດທີ່ບໍລິສຸດຜຸດຜ່ອງເປັນປັດໄຈພື້ນຖານ ແລ້ວຖືເອົາແບບແຜນວິທີການນຳພາເປັນແບບຢ່າງນຳໜ້າ ຖືເອົາແບບແຜນວິທີເຮັດວຽກເປັນອັນລະອຽດ ແລ້ວກະຕິດແທດກັບຕົວຈິງ ດ້ວຍການຈັດວາງ ການຊັກຊ້ອນ ການຈັດຕັ້ງປະຕິບັດໃຫ້ເປັນໄປຕາມຕາຕະລາງ ແລະ ບາດກ້າວຂັ້ນຕອນຂອງມັນຄັກແນ່. ເພິ່ນເຄີຍເຕືອນພວກເຮົາວ່າ ການຈັດວາງ ການຊັກຊ້ອນ ການຄົ້ນຄວ້າດັ່ງກ່າວນີ້ ໃຫ້ມັນເປັນລະບຽບຮຽບຮ້ອຍເໝິດທຸກອັນ. ເພິ່ນວ່າ ຄັນມ້ຽນເປັນລະບຽບ ແຍກເປັນພາກສ່ວນ ຈັດເປັນພູດ ແບ່ງເປັນປະເພດແລ້ວເນາະ ເບິ່ງກໍງ່າຍ ຫາຍກໍຮູ້ ດູກໍງາມ ຕິດຕາມ ແລະ ກວດກາກໍສະດວກ. ອັນນີ້ແມ່ນຂໍ້ປະຕິບັດຂອງນັກຮຽນນັກສຶກສາທັງຫຼາຍ ໄດ້ເອົາໃຈໃສ່ເພື່ອເຮັດແນວໃດຈະໃຫ້ຮຽນເກັ່ງ ດ້ວຍການສັງລວມບັນດາຂໍ້ມູນ ແລະ ນິຕິກຳຕ່າງໆ ໂດຍສະເພາະແມ່ນຫຼັກສູດຂອງການສຶກສາ ບໍ່ວ່າຝ່າຍສົງ. ອັນນີ້ຂໍຂອບໃຈ. ເອົາ ຕໍ່ໄປນີ້ເພື່ອປ່ຽນບັນຍາກາດໃຫ້ພະມະຫາເຖລະ ສູນກາງ ອປສ ເຈົ້າອະທິການວັດຈອມທອງ ທີ່ຈະໄດ້ກ່າວຄວາມຮັກຕາມຫຼັກພະພຸດທະສາສະໜາ ນຳຕາມລຳດັບຕໍ່ໄປ. ສາທຸ ທຸກຄົນສາທຸພ້ອມກັນແດ່. ຂໍກາບພະນົມມື. ຂໍຖວາຍຄວາມເຄົາລົບພະເດດພະຄຸນຍາທ່ານໃຫຍ່ຄຳຕັນ ວໍລະລາດ ພ້ອມດ້ວຍພະມະຫາເຖລານຸເຖລະ ທ່ານສະຫະທຳມິກທີ່ຮັກແພງທຸກທ່ານ. ຈະເລີນພອນທ່ານສົມບູນ ອະລິຍະ ຫົວໜ້າກົມສາສະໜາ ພ້ອມດ້ວຍແຂກທີ່ຊົງຄຸນວຸດທິ ອອກຕົນຍາດໂຍມ ແລະ ນັກຮຽນນັກສຶກສາປັນຍາຊົນທີ່ຮັກແພງທຸກໆທ່ານ. ສຳລັບມື້ນີ້ກໍຖືວ່າເປັນໂອກາດດີຫຼາຍ ທີ່ເຮົາທ່ານທັງຫຼາຍໄດ້ມາຮ່ວມຊຸມນຸມກັນສະເຫຼີມສະຫຼອງໃນວັນບຸນມາຄະບູຊາ ປະຈຳປີພຸດທະສັກກະລາດ 2556 ທີ່ຫໍທຳມະສະພາວັດພະທາດຫຼວງແຫ່ງນີ້ ແລະ ກໍເປັນນິມິດໝາຍອັນດີທີ່ຈະໃຫ້ເຮົາທັງຫຼາຍໄດ້ສືບຕໍ່ ຫຼືວ່າສືບສານປະເພນີການເຮັດບຸນມາຄະບູຊາໃນທຸກໆປີ. ໃນຫົວຂໍ້ທີ່ທາງພິທີກອນໄດ້ນຳສະເໜີໄປແລ້ວວ່າ ມອບໃຫ້ຜູ້ຂ້ານີ້ບັນຍາຍໃນຫົວຂໍ້ທີ່ວ່າ ຄວາມຮັກຕາມຫຼັກພະພຸດທະສາສະໜາ. ມື້ນີ້ເປັນວັນທີ 14 ເດືອນກຸມພາ ເຊິ່ງທາງຊາວໂລກ ຫຼືວ່າຄາລະວາດທັງຫຼາຍ ຖືນິມິດໝາຍວ່າເປັນວັນຫຍັງ? ວາເລັນທາຍ ແປເປັນພາສາລາວ ວັນແຫ່ງຄວາມຮັກ. ເຮົາທຸກຄົນມີຄວາມຮັກບໍ່? ມີເນາະ ທຸກຄົນເຮົາມີຄວາມຮັກ. ແຕ່ວ່າຄວາມຮັກຕາມທີ່ຊາວບ້ານຊາວເມືອງເຂົ້າໃຈກັນທົ່ວໆໄປຫັ້ນ ກັບຫຼັກພະພຸດທະສາສະໜາແທ້ໆຫັ້ນ ມັນຕ່າງກັນ. ຕ່າງກັນວ່າຢູ່ບ່ອນໃດ? ຢູ່ບ່ອນວ່າຄວາມຮັກຕາມທີ່ຊາວບ້ານຊາວເມືອງທີ່ເຂົ້າໃຈກັນ ສະເຫຼີມສະຫຼອງກັນໃນວັນທີ 14 ກຸມພາ ເຮົາເຂົ້າໃຈວ່າເປັນການສະແດງອອກວ່າ ຂ້ອຍຮັກເຈົ້າເດີ້. ອັນແທ້ທີ່ຈິງມັນຄວາມຮັກໝາຍສື່ໄປທາງຄວາມໃຄ່ຊະຫຼາຍກວ່າ ເພາະວ່າຄວາມຮັກກັບຄວາມໃຄ່ມັນຕ່າງກັນ. ພໍຮອດວັນທີ 14 ກຸມພາ ສົ່ງຂອງຂວັນໃຫ້ເດີ້ ສົ່ງກະເຊົ້າດອກໄມ້ໃຫ້ ຫຼືວ່າຊື້ຂອງຂວັນອັນໃດກໍແລ້ວແຕ່ໃຫ້ ເພື່ອເປັນນ້ຳໃຈເລັກໆນ້ອຍໆ. ອັນແທ້ທີ່ຈິງຫັ້ນມອບໃຫ້ເພື່ອຫຍັງ? ສ່ວນຫຼາຍແມ່ນໄວໜຸ່ມໄວສາວທັງຫຼາຍ ມັກມອບຂອງຂວັນໃຫ້ໄປເພື່ອຫຍັງ? ເພື່ອສະແດງເຖິງຄວາມຮັກ. ບໍ່ແມ່ນຊື້ນ້ຳໃຈໄວ້ກ່ອນບໍ? ສ່ວນຫຼາຍຄົນເຮົານີ້ໃຫ້ຂອງຂວັນໃນວັນສຳຄັນນີ້ ເປັນການຊື້ນ້ຳໃຈໄວ້ກ່ອນ, ຊື້ນ້ຳໃຈໄວ້ກ່ອນ, ສ້າງຄວາມສະໜິດສະໜົມໄວ້ກ່ອນ. ຄັນຖ້າພໍດົນໄປນີ້ເລີ່ມເບື່ອໜັງໜ້າກັນແລ້ວ, ຂອງຂວັນກໍບໍ່ໃຫ້, ໂທກໍບໍ່ໂທ, ເມສເຊັດກໍບໍ່ສົ່ງ, ເຟສບຸກກໍບໍ່ໄລ, ເຜີໆບລັອກເຂົາອອກໄປເລີຍ. ອັນນັ້ນບໍ່ແມ່ນຄວາມຮັກເນາະ, ອັນນັ້ນແມ່ນຄວາມໃຄ່. ຄວາມໃຄ່ນີ້ມັນເປັນຊົ່ວຂະນະໃດ໋, ເປັນຊົ່ວຂະນະຄືນ້ຳນີ້ແຫຼະ. ບາດດຽວມັນກໍຂຶ້ນ, ບາດດຽວມັນກໍລົງ, ຜ່ານມາຮອດແລ້ວມັນກໍຜ່ານໄປ, ມັນບໍ່ຄົງຕົວ. ແຕ່ວ່າຄວາມຮັກທາງຫຼັກພະພຸດທະສາສະໜານີ້ ມັນຕ່າງກັນ. ຄວາມຮັກ ຫຼືວ່າຄວາມເມດຕາ, ຄວາມເມດຕາແປວ່າຄວາມເອັນດູສົງສານ. ບຸກຄົນທີ່ມີຄວາມເອັນດູສົງສານນັ້ນແຫຼະ ເພິ່ນເອີ້ນວ່າບຸກຄົນທີ່ມີຄວາມຮັກ. ຄວາມຮັກໃນທີ່ນີ້ຈະແບ່ງອອກໄດ້ເປັນສອງປະເພດ. ອັນທີໜຶ່ງ ຄວາມຮັກໃນບຸກຄົນ. ອັນທີສອງ ຄວາມຮັກໃນວັດຖຸ. ຄວາມຮັກໃນບຸກຄົນ ແລະ ຄວາມຮັກໃນວັດຖຸນີ້ ເຮົາກໍສາມາດແຈກແຍກອອກໄດ້. ຄວາມຮັກໃນຕົວບຸກຄົນນັ້ນໄດ້ແກ່ ອັນທີໜຶ່ງ ເຮົາຕ້ອງຮັກຕົວເອງ. ເຮົາຕ້ອງຮັກຕົວເອງສາກ່ອນ. ບຸກຄົນທີ່ຮັກຕົວເອງຈັ່ງໃດ? ຕ້ອງເປັນຄົນດີ, ຝຶກຝົນຫຼໍ່ຫຼອມຕົວເອງ ທາງດ້ານຄຸນສົມບັດ, ທາງດ້ານວັດທະນະທຳ ທີ່ເຮົາຈະຕ້ອງທະນຸຖະໜອມໃຫ້ເກີດຂຶ້ນ, ໃຫ້ມີຂຶ້ນໃນຕົວເຮົາເອງ ແລະ ກະທາງດ້ານສຸຂະພາບ, ທາງດ້ານຮ່າງກາຍ, ຕ້ອງຮັກສາໂຕເຮົານີ້ໃຫ້ດີ, ໃຫ້ເປັນຄົນມີການສຶກສາທີ່ດີ, ໃຫ້ເປັນຄົນມີກິລິຍາມາລະຍາດທີ່ຮຽບຮ້ອຍ. ອັນນີ້ເປັນເບື້ອງຕົ້ນ, ຕ້ອງຮັກຕົວເອງກ່ອນ. ເຮົາຕື່ນມາທຸກມື້ ບໍ່ຮູ້ວ່າຊິຄິດຫຼືບໍ່, ໂດຍສະເພາະແມ່ນຍັງໜຸ່ມເປັນບ່າວເປັນສາວນີ້ ຕື່ນມາຊິຄິດ ໂອ້ ຜູ້ຂ້າຕ້ອງຮັກຕົວເອງຫຼາຍໆກ່ອນ ຈັກຊິຄິດຫຼືບໍ່. ຕື່ນມາກໍກົດຕິດໆ ສົ່ງ miss you ຄິດຮອດແຕ່ຄົນອື່ນ ບໍ່ຄິດຮອດຕົວເອງ. ອັນທີສອງນີ້ຕ້ອງຮັກພໍ່ຮັກແມ່, ຮັກເອື້ອຍອ້າຍນ້ອງ, ຮັກລູກຮັກຫຼານ, ຮັກຜົວຮັກເມຍ. ສະມາຊິກໃນຄອບຄົວນີ້ສຳຄັນຫຼາຍ, ສະຖາບັນຄອບຄົວ. ເຮົາຕ້ອງຮັກຄົນໃນຄອບຄົວເຮົາກ່ອນ, ເພາະວ່າຄົນທີ່ຈະເບິ່ງແຍງຊ່ວຍເຫຼືອເຮົາໃນວິຖີຊີວິດປະຈຳວັນ ທຸກຂະນະທີ່ເຮົາຍັງມີຊີວິດຢູ່ ແມ່ນຄົນໃນຄອບຄົວ. ຖ້າຫາກວ່າຄອບຄົວໃດບໍ່ອົບອຸ່ນ, ຄອບຄົວໃດບໍ່ມີຄວາມຮັກ, ຖືວ່າຄອບຄົວນັ້ນຈະບໍ່ມີຄວາມສຸກ. ນອກຈາກນັ້ນ, ປະການທີສາມ, ເຮົາຈົ່ງຮັກຍາດຕິພີ່ນ້ອງ ແລະ ເພື່ອນມິດສະຫາຍ. ຍາດຕິພີ່ນ້ອງນີ້ກໍສຳຄັນໃດ໋, ຕ້ອງໝັ່ນໄປມາຫາສູ່, ທັກທາຍຖາມຂ່າວໝູ່ເພື່ອນ. ຖ້າວ່າເຮົາມີບຸນມີງານມີທານຕ່າງໆ ເຊີນມາຮ່ວມ ຫຼືວ່າຂໍຄວາມຊ່ວຍເຫຼືອ, ກໍແມ່ນຍາດຕິພີ່ນ້ອງ, ກໍແມ່ນໝູ່ເພື່ອນນີ້ກ່ອນໝູ່. ເຮົາຕ້ອງຮອດ, ຕ້ອງເລົ່າ, ຄົນຈຳນວນນີ້ຈະເບິ່ງຈະແຍງເຮົາ. ປະການທີສີ່ ໃຫ້ມີຄວາມຮັກຕໍ່ຄົນທັງຫຼາຍ, ຕໍ່ສັດທັງຫຼາຍ ທີ່ເກີດຂຶ້ນມາເປັນເພື່ອນຮ່ວມເກີດ, ຮ່ວມແກ່, ຮ່ວມເຈັບ, ຮ່ວມຕາຍໃນໂລກນີ້. ຕົວຢ່າງໃນທາງພະພຸດທະສາສະໜານີ້ ພະພຸດທະເຈົ້າກໍເຄີຍສະແດງອອກໃນດ້ານຄວາມຮັກ, ໂດຍສະເພາະພິເສດສຸດກໍຄືໃນວັນມາຄະບູຊາ ຄືວັນຄ້າຍໆຄືມື້ນີ້ ເຊິ່ງຮູບເພິ່ນປິດໄວ້ທາງໜ້າ, ມີພະສົງຈຳນວນ 1,250 ອົງ ເຂົ້າເຝົ້າພະພຸດທະເຈົ້າໂດຍບໍ່ໄດ້ນັດໝາຍ. ເມື່ອພະສົງສາວົກທີ່ເປັນພະອໍລະຫັນທັງຫຼາຍມາເຂົ້າເຝົ້າພະພຸດທະເຈົ້າ, ພະພຸດທະເຈົ້າກໍເກີດຄວາມເມດຕາຂຶ້ນທັນທີ ວ່າພະສາວົກໄດ້ມາເຂົ້າເຝົ້າໂດຍບໍ່ໄດ້ນັດໝາຍ, ມາຈຳນວນຫຼວງຫຼາຍ, ເກີດຄວາມຮັກ, ເກີດຄວາມເມດຕາພະສາວົກ, ຈະແນະນຳສິ່ງໃດດີ? ຄົນຮັກກັນນີ້ຈະແນະນຳແຕ່ສິ່ງດີໆໄດ໋. ພະພຸດທະເຈົ້າເຫັນພະສາວົກມາລວມກັນຈັ່ງຊີ້ນະ, ກໍໄດ້ແນະນຳ ສະແດງອອກເຖິງຄວາມເມດຕາ, ຄວາມເອັນດູສົງສານ, ຄວາມຮັກ, ກໍໄດ້ໃຫ້ຄຳສອນໄປ ດັ່ງທີ່ຄູບາອາຈານທຸກທ່ານໄດ້ເອົາເວົ້າຢູ່ສະເໝີ. ເມື່ອກີ້ທີ່ພະເດດພະຄຸນທ່ານໃຫຍ່ເວດ ພະເສນາທິ ເພິ່ນໄດ້ເວົ້າໄປ ເຊິ່ງເປັນພາສາພະ, ພາສາທຳເພິ່ນເອີ້ນວ່າ ສັບພະປາປັດສະອະກະລະນັງ ກຸສະລາສູປະສຳປະທາ ສະຈິດຕະວິລິໂຍທັບປະນັງ ເອຕັງພຸດທານະສາສະນັງ. ອັນນັ້ນເປັນພາສາທຳ, ເປັນພາສາທຳ. ຖ້າເປັນພາສາລາວເຮົາເດ ພາສາຊາວບ້ານ ເວົ້າງ່າຍໆ ຟັງງ່າຍໆ ເຂົ້າໃຈງ່າຍໆ ແປອອກມາກໍຄືວ່າ ໜຶ່ງ ໃຫ້ລະຄວາມຊົ່ວດ້ວຍກາຍ ດ້ວຍວາຈາ. ອັນທີສອງ ໃຫ້ສ້າງຄວາມດີດ້ວຍກາຍ ດ້ວຍວາຈາ. ອັນທີສາມ ໃຫ້ທຳຈິດໃຈຂອງຕົນໃຫ້ຜ່ອງໃສ. ອັນນີ້ແຫຼະເພິ່ນຈະເອີ້ນວ່າ ໂອວາທະປາຕິໂມກ ທີ່ພະພຸດທະເຈົ້າປະທານແກ່ພະສາວົກທັງຫຼາຍ. ເຊື່ອວ່າຫຼາຍທ່ານທີ່ຢູ່ທາງຫຼັງນີ້ຍັງບໍ່ທັນໄດ້ແຕ່ງງານນີ້ ເຊື່ອວ່າມີແຟນ ມີບໍ່? ມີ. ຖ້າແຟນນອກໃຈເຮົາ ໄປລົມຄົນອື່ນ ໄປຈີບຄົນອື່ນ ເຮົາມັກບໍ່? ບໍ່. ຖ້າເຮົາໄປຈີບແຟນຄົນອື່ນເດ ເຮົາມັກບໍ່? ມັກ ມັກ. ຄັນມັກກໍແມ່ນຜິດແລ້ວ ບໍ່ໄດ້. ຕ້ອງຊື່ສັດ ແລະ ຈິງໃຈຕໍ່ກັນ. ເພິ່ນຈະເອີ້ນວ່າຄວາມຮັກ. ທີ່ບັນຍາຍມານີ້ກະເຫັນສົມຄວນແກ່ເວລາ, ຖ້າຫາກຜິດພາດປະການໃດກະຂໍອະໄພ. ທ້າຍທີ່ສຸດນີ້ ຂໍອວຍໄຊໃຫ້ພອນແດ່ທຸກທ່ານ, ຢູ່ໃນທີ່ນີ້ ຈົ່ງມີຄວາມສຸກກາຍສະບາຍໃຈ. ສິ່ງໃດທີ່ເປັນໄປໂດຍຊອບ ປະກອບດ້ວຍທຳແລ້ວ ຂໍສິ່ງນັ້ນຈົ່ງພະລັງສຳເລັດດັ່ງຄວາມປາດຖະໜາທຸກປະການ ທຸກທ່ານທຸກຄົນເທີ້ນ. ເພາະສະນັ້ນ ແຕ່ວ່າໃນໂອກາດນີ້ ເວທີນີ້ ອາດຕະມາຂໍຈະເລີນພອນທ່ານ ດຣ. ສຸເມດ ໂພທິສານ ຂຶ້ນກ່າວບົດບາດພຸດທະສາສະໜາຕໍ່ສັງຄົມລາວໃນລຳດັບຕໍ່ໄປ. ຂໍຈະເລີນພອນ. ທີ່ຈິງຂ້າພະເຈົ້າມີຄວາມພາກພູມໃຈສຸດທີ່ພັກລັດໄດ້ສ້າງຕຶກ ຫຼືວ່າຫໍຫຼັງນີ້ໃຫ້ແກ່ພະພຸດທະສາສະໜາ. ຊຶ່ງຄວາມຫວັງແທ້ໆທີ່ຂ້າພະເຈົ້າຢາກເຫັນ ກໍຄືຢາກເຫັນວ່າ ປະໂຫຍດທີ່ຈະເກີດຈາກອາຄານຫຼັງນີ້ນະ ມັນຄວນຈະມີການເຄື່ອນໄຫວທາງດ້ານວິຊາການກ່ຽວກັບພະພຸດທະສາສະໜາ ອາດຈະລາຍເດືອນລະຄັ້ງສອງຄັ້ງ ອີ່ຫຍັງກໍເປັນການດີ. ອັນນີ້ຄືຄວາມປາດຖະໜາຢາກເຫັນ. ເພາະສະນັ້ນ ພຸດທະສາສະໜາຂອງເຮົາໄດ້ເຮັດໄດ້ ກໍຕ້ອງເຂົ້າມາຫາຫຼັກວິຊາການ. ແມ້ແຕ່ບົດຄວາມທີ່ນຳສະເໜີ ຕ້ອງໄດ້ຮູ້ວ່າບົດໃດເປັນວິຊາການ ຫຼືບົດໃດບໍ່ເປັນວິຊາການ ເພື່ອໃຫ້ເກີດປະໂຫຍດສູງສຸດແກ່ພະພຸດທະສາສະໜາ. ໃນປະເດັນທີ່ຂ້າພະເຈົ້າຈະນຳສະເໜີໃນມື້ນີ້ນີ້ ກໍຕາມຊື່ເລື່ອງກໍຄື ພະພຸດທະສາສະໜາກັບສັງຄົມລາວ. ຂໍ້ທີໜຶ່ງ ບົດບາດທາງພະພຸດທະສາສະໜາໃນດ້ານປະຫວັດສາດທີ່ກ່ຽວກັບສັງຄົມລາວ. ປະເດັນທີສອງ ບົດບາດພຸດທະສາສະໜາໃນຖານະເປັນຮາກຖານທາງວັດທະນະທຳຂອງສັງຄົມລາວ ໃນປະເດັນທີສອງ. ປະເດັນທີສາມ ພະພຸດທະສາສະໜາໃນຖານະເປັນສູນກາງທາງຈິດໃຈຂອງຊາວພຸດລາວ. ປະເດັນທີສີ່ ຫຼັກທຳທາງພຸດທະສາສະໜາເປັນຮາກຖານຂອງການພັດທະນາປະເທດຂອງລາວ. ປະເດັນສຸດທ້າຍກໍຄືບົດບາດຂອງພະສົງ. ເພາະສະນັ້ນ ປະເດັນບາງປະເດັນຂ້າພະເຈົ້າອາດຈະບໍ່ນຳສະເໜີທັງໝົດ ທີ່ພະອາຈານເວດເພິ່ນໄດ້ນຳສະເໜີບາງສ່ວນ. ເພາະສະນັ້ນ ປະເດັນແລກ ເວລາເຮົານັກຄິດເຖິງບົດບາດທາງດ້ານປະຫວັດສາດນີ້ ມັນຊິມີຈຸດແລກທີ່ສຸດ ເປັນປະຫວັດສາດແບບນິຍາຍ ວ່າພະພຸດທະສາສະໜານີ້ໄດ້ເຂົ້າມາສູ່ພະລາຊະອານາຈັກລາວ ສູ່ອານາຈັກລາວ ຫຼືສູ່ແຜ່ນດິນລາວ. ເຂົາເອີ້ນວ່າຍຸກນິຍາຍ. ຍຸກນິຍາຍນີ້ບໍ່ເປັນປະຫວັດສາດ. ທ່ານຈະເຫັນເລື່ອງຂອງພະເຈົ້າລຽບໂລກ. ພະເຈົ້າລຽບໂລກ ພະພຸດທະເຈົ້າສະເດັດມາຢູ່ທີ່ພະທາດຫຼວງທີ່ເຮົາເຮັດວຽກຢູ່ນີ້ແຫຼະ. ເພາະສະນັ້ນ ສະເດັດມາທີ່ໂພນພະເນົາ ຄືທີ່ວັດໂພນພະເນົາ. ຄັ້ງທີສອງ ພະພຸດທະເຈົ້າສະເດັດມາທີ່ໜອງຄັນແຄເສື້ອນາກ ຄືມາປະທັບທີ່ບ່ອນສ້າງພະທາດຫຼວງປັດຈຸບັນນີ້. ອັນນີ້ຕຳນານບອກຊັດແຈ້ງ. ເພາະສະນັ້ນ ໃນຕຳນານບອກຊັດແຈ້ງ ແລະ ພະພຸດທະເຈົ້າມາຮອດປະທັບນັ່ງປຶບ ທຳນາຍທັນທີເລີຍວ່າ ທີ່ນີ້ບ່ອນນີ້ຕໍ່ໄປຈະເປັນທີ່ຮຸ່ງເຮືອງຂອງພະພຸດທະສາສະໜາ. ອາດຈະແມ່ນຍຸກຂອງອາຈານມະຫາພວງປະເສີດນີ້ກໍບໍ່ຮູ້ ແຕ່ເອົາຈຸດນີ້ເປັນຈຸດສູນກາງໃນການຈະປະກາດພະພຸດທະສາສະໜາຂອງພະພຸດທະເຈົ້າ. ພະພຸດທະເຈົ້າເທດຈັ່ງຊັ້ນຕາມຕຳນານ. ຫຼັງຈາກນັ້ນ ພະອົງສະເດັດໄປທີ່ໂພນຈິກ ວຽງງົວ ພູຝັ່ງນັ້ນ ແລ້ວກໍໄປຕໍ່ທີ່ພະບາດໂພນສັນ ໄປໃຫ້ຮອຍພະບາດ ແລ້ວກໍສະເດັດໄປທີ່ນະຄອນສີໂຄດຕະບູນ ແລ້ວກໍໄປຖ່າຍທີ່ພະທາດໂພນ ໄປກັບມາທີ່ພູກຳພ້າ ກໍຄືທີ່ພະທາດພະນົມ. ຍຸກທີສອງ ເປັນພຸດທະສາສະໜາແບບເຖລະວາດເດີມ. ໂຕນີ້ຫຼັກຖານທາງໂບຮານຄະດີກໍບໍ່ມີ ແຕ່ເປັນຍຸກທີ່ພະເຈົ້າອະໂສກມະຫາລາດໄດ້ຊົງວ່າໄປປະກາດພຸດທະສາສະໜາໃນ ພ.ສ. 235 ບາງເລ່ມບອກວ່າ 305 ຫຍັງກໍແລ້ວແຕ່ ກໍຄືຫຼັງຈາກພະເຈົ້າອະໂສກ. ເພາະສະນັ້ນ ບາງຕຳລາກໍໄປທີ່ຕະກົວປ່າ ແຕ່ບາງຕຳລາກໍມາທີ່ສະເທິງ ຄືມາທີ່ມອນ. ເພາະສະນັ້ນ ມີພະສົງຢູ່ຫ້າອົງສົ່ງມາ ໂສນະ ອຸດຕະລະ ພາຫິຍະ ພາຊະນີຍະ ຊານີຍະ ແລ້ວກໍເຂົ້າມາເຖິງທີ່ນີ້ສ່ວນໜຶ່ງ ແລ້ວກໍໄດ້ເທດພົມມະສາລະສູດ. ພົມມະສາລະສູດນີ້ກໍຄືເທດສະໜາໃຫ້ຄົນນີ້ອອກຈາກການເຊື່ອຖືຜີສາງ ຄືຄົນຈະປະເສີດໄດ້ຍ້ອນທຳມະ. ສະໄໝທີສາມ ເອີ້ນວ່າພະພຸດທະສາສະໜາໃນສະໄໝສີໂຄດຕະບອງ. ຕົວນີ້ຊັດເຈນວ່າມັນກໍມາໃນຕຳນານທາງພະມະຫາກັດສະປະ ແຕ່ວ່າປະມານຄຣິສຕະວັດທີ 5 ອານາຈັກສີໂຄດຕະບອງນີ້ຈະເລີນຮຸ່ງເຮືອງ. ໂດຍສະເພາະໄດ້ເຂົ້າໃຈວ່າສີໂຄດຕະບອງນີ້ແບ່ງອອກເປັນຫ້າຍຸກຫ້າສະໄໝ. ສະໄໝທີໜຶ່ງ ເມືອງຫຼວງຕັ້ງຢູ່ທີ່ແມ່ນ້ຳເຊບັ້ງໄຟ ປະມານ 15 ກິໂລແມັດ ເປັນສູນກາງ. ໄລຍະທີສອງ ອານາຈັກສີໂຄດຕະບອງຍ້າຍໄປຢູ່ທີ່ສາເກດນະຄອນ. ໄລຍະທີສາມ ຈຶ່ງມາຢູ່ທີ່ມະລຸກຄະນະຄອນ. ໄລຍະທີສີ່ ມາຢູ່ທີ່ວຽງຈັນ. ໄລຍະທີຫ້າ ກັບໄປຢູ່ທ່າແຂກ. ຍຸກນີ້ນີ້ແນ່ນອນເລີຍ ຫຼາຍທ່ານກໍໄດ້ເວົ້າເຖິງພະເຈົ້າຟ້າງຸ່ມນຳພຸດທະສາສະໜາທີ່ພັດທະນາທີ່ສຸດຢູ່ໃນສີລັງກາ ແລະ ທຸກມື້ນີ້ເຮົາກໍນັບຖືລັດທິນີ້ມາຕະຫຼອດເລີຍ ກໍຄືພຸດທະສາສະໜາແບບສີລັງກາເຂົ້າມາສູ່ລາວ. ກໍເຫັນໄດ້ມີການພັດທະນາຫຼາຍຢ່າງ ນຳພະໄຕປິດົກ ນຳຕຳລາເຂົ້າມາ ມາພັດທະນາໃນຍຸກນັ້ນສ້າງຕົ້ນ ຈົນຮອດສະໄໝສາມແສນໄທ ພັດທະນາເລື້ອຍໆມາ. ມື້ນີ້ຖືວ່າເປັນວາລະໂອກາດ ເນື່ອງດ້ວຍວັນອັນສຳຄັນຕາມຈາລີດຮີດຄອງປະເພນີຂອງພະສົງ ອັນມີຄວາມໝາຍຄວາມສຳຄັນຕາມເນື້ອຫາສາລະຂອງວັນມາຄະບູຊາ ຈະຕຸລົງຄະສັນນິບາດ ອັນເນື່ອງຈາກເປັນວັນທີ່ອົງສົມເດັດພະສຳມາສຳພຸດທະເຈົ້າ ໄດ້ຊົງສະແດງໂອວາທະປາຕິໂມກເປັນຄັ້ງທຳອິດ ແດ່ພະພິກສຸ ພະອໍລະຫັນ 1250 ອົງ ຢູ່ທີ່ວັດປ່າເວລຸວັນວໍລະມະຫາວິຫານ. ສະນັ້ນ ເພື່ອເຮັດໃຫ້ຈາລີດຮີດຄອງ ແລະ ເປັນການຊົງໄວ້ຊຶ່ງພະທຳວິໄນ ເນື່ອງໃນວາລະໂອກາດການບັນຈົບຄົບຮອບມາອີກວາລະໜຶ່ງ ໃນນາມອົງການພຸດທະສາສະໜາສຳພັນລາວ ຈຶ່ງໄດ້ມີການນັດໝາຍເພື່ອສືບທອດຕາມຫຼັກຄຳສອນໂອວາທະປາຕິໂມກ ຈຶ່ງໄດ້ມີການນັດໝາຍພິກສຸສົງ ຮ່ວມພິທີການລົງອຸໂບສົດສັງຄະກຳ ເພື່ອເປັນການສະແດງອອກເຖິງການຮັກສາລະບຽບວິໄນຂອງພະສົງລາວ. ສົມກັບວ່າວັນມາຄະບູຊາ ຈະຕຸລົງຄະສັນນິບາດ ເປັນວັນໜຶ່ງອັນສຳຄັນໃນທາງພະພຸດທະສາສະໜາ. ໂອ້ ຊອໄດ້ເຄິ່ງແທ້. ໄດ້ເຄິ່ງເດີນີ້ເດີ.